ສຳລັບຄລິບນີ້ແມ່ນຄູແກ້ວຈະມາຕອບຄຳຖາມນ້ອງຄົນໜຶ່ງເນາະ ທີ່ລາວເປັນນັກຮຽນເກັ່ງ ມ.4 ລາວກຳລັງກຽມຈະສອບເສັງນັກຮຽນເກັ່ງຂັ້ນປະເທດໃນສົກຮຽນ 2025-2026 ແລ້ວເພິ່ນຖາມມາວ່າ ຄູແກ້ວ ນັກປະພັນທີ່ໄດ້ຮັບລາງວັນຊີໄລຂອງລາວຫັ້ນນະ ຕັ້ງແຕ່ປີທຳອິດທີ່ເພິ່ນໄດ້ຮັບຈົນຮອດປັດຈຸບັນມີຈັກທ່ານ ແລະ ເພິ່ນໄດ້ຮັບໃນປະເພດບົດໃດ ກະວີເລື່ອງສັ້ນ ຫຼືວ່າເລື່ອງຍາວເນາະ ຫຼືວ່ານະວະນິຍາຍນັ້ນເອງ ຊື່ບົດວ່າແນວໃດ? ຄູແກ້ວກໍເລີຍໄປຊອກຫາຂໍ້ມູນມາເນາະ. ຂໍ້ມູນທີ່ຄູແກ້ວໄດ້ແມ່ນຈາກປຶ້ມ 35 ປີ ສະມາຄົມນັກປະພັນລາວ ຈັດພິມໂດຍສະມາຄົມນັກປະພັນລາວນັ້ນເອງ. ແລ້ວປຶ້ມໂຕນີ້ມີຈຳໜ່າຍເນາະ ປຶ້ມໂຕນີ້ມີຈຳໜ່າຍ. ດຽວເຮົາຈະມາຟັງນຳກັນວ່າ ຕັ້ງແຕ່ປີ 1998 ຈົນຮອດປີ 2025 ມີໃຜແດ່. ສຳລັບປີ 1998 ແມ່ນຜູ້ທຳອິດຂອງລາວທີ່ໄດ້ຮັບ ຄືທ່ານ ທອງຄຳ ອ່ອນມະນີສອນ ໃນບົດກະວີນ້ຳຕາແມ່. ປີ 1999 ທ່ານ ຈັນທີ ເດືອນສະຫວັນ ເລື່ອງສັ້ນ ຄ້າງຄືນໃນປ່າເລິກ. 2000 ທ່ານ ສຸວັນທອນ ບຸບຜານຸວົງ ເລື່ອງຍາວ ຫຼືວ່ານະວະນິຍາຍ ສອງເອື້ອຍນ້ອງ. 2001 ທ່ານ ສົມສີ ເດຊາຄຳພູ ໄດ້ຮັບລາງວັນຊີໄລໃນບົດກະວີ ພິກແຜ່ນດິນ ປີນແຜ່ນຟ້າ ຢາກເຫັນໜ້າໃຫ້ເບິ່ງຫຼັງ. 2002 ທ່ານ ວິເສດ ສະແຫວງສຶກສາ ໄດ້ຮັບລາງວັນຊີໄລໃນປະເພດບົດເລື່ອງສັ້ນ ນົກອຽງຂີ່ຕາຄວາຍ. 2003 ທ່ານ ທຽບ ວົງປະກາຍ ໄດ້ຮັບລາງວັນຊີໄລໃນນະວະນິຍາຍ ຫຼືວ່າເລື່ອງຍາວ ພາຍຸຊີວິດ. 2004 ທ່ານ ທອງໃບ ໂພທິສານ ໄດ້ຮັບລາງວັນຊີໄລໃນປະເພດບົດກະວີ ງົວກັບກຽນ. 2005 ທ່ານ ບຸນເສີນ ແສງມະນີ ໄດ້ຮັບລາງວັນຊີໄລໃນປະເພດບົດເລື່ອງສັ້ນ ປະເພນີ ແລະ ຊີວິດ. 2006 ທ່ານນາງ ດວງເດືອນ ບຸນຍາວົງ ເລື່ອງຍາວ ຫຼືວ່ານະວະນິຍາຍ ອາຖັນແຫ່ງພົງໄພ. 2007 ທ່ານ ຫຸມພັນ ລັດຕະນະວົງ ບົດກະວີ ສຸດອາໄລ. 2008 ທ່ານ ໂອທອງ ຄຳອິນຊູ ເລື່ອງສັ້ນ ສິ້ນໄໝຜືນເກົ່າໆ. ປີ 2009 ທ່ານ ຄຳແສງ ສີນົນທອງ ເລື່ອງຍາວ ຫຼືວ່ານະວະນິຍາຍ ໄຟດັບບໍ່ສິ້ນແສງ. 2010 ທ່ານນາງ ດາລາ ກັນລະຍາ ໃນບົດກະວີ ບໍ່ມີແຕ່ເຈົ້າ. 2011 ທ່ານ ບຸນທະນອງ ຊົມໄຊຜົນ ເລື່ອງສັ້ນ ກະດູກອາເມລິກາ. 2012 ທ່ານ ດວງໄຊ ຫຼວງພາສີ ນະວະນິຍາຍ ຫຼືວ່າເລື່ອງຍາວ ສາຍເລືອດດຽວກັນ. 2013 ທ່ານ ສຸຂີ ນໍລະສິນ ບົດກະວີ ຄວາມຫຼັງຄັ້ງເຍົາໄວ. 2014 ທ່ານ ສົມສຸກ ສຸກສະຫວັດ ເລື່ອງສັ້ນ ອານາຈັກບິນບົນ. 2015 ທ່ານ ພອນສະຫວັນ ພັນທະວິຈິດ ເລື່ອງຍາວ ສາຍນ້ຳທີ່ໄຫຼກັບ. 2016 ທ່ານ ສຸບັນ ຫຼວງລາດ ບົດກະວີ ມູນມັງຫຼັງມ່ານໝອກ. 2017 ທ່ານ ສົມໃຈ ຈັນທະວົງ ເລື່ອງສັ້ນ ແຫວນຄຳ. 2018 ທ່ານນາງ ຜິວລາວັນ ຫຼວງວັນນາ ເລື່ອງຍາວ ແທນຄຳສາລະພາບ. 2019 ພະ ປອ ໄພວັນ ມາລະວົງ ບົດກະວີ ຫອມແຜ່ນດິນລາວ. 2020 ທ່ານ ອຸດົມ ຮອບຄອບ ເລື່ອງສັ້ນ ເຄິ່ງຄ່າ. 2021 ທ່ານນາງ ທິບພະເກສອນ ດວງຈັກ ເລື່ອງຍາວ ຮັກນີ້ນິລັນດອນ. 2022 ທ່ານ ອອດສີ ປະຊາວົງ ບົດກະວີ ສົ່ງນ້ຳສົ່ງປາ ສົ່ງນາສົ່ງເຂົ້າ. 2023 ທ່ານ ພູວົງ ພະລາຄອນ ເລື່ອງສັ້ນ ຮັກທຳອິດຂອງອາຈານ ສິມມາ. 2024 ທ່ານ ປັນຍາ ພັນທະພານິດ ເລື່ອງຍາວ ດອກໄມ້ໃນກາບລະເບີດ. 2025 ທ່ານ ບຸນທະວີ ກົມພະພັນ ໃນບົດກະວີ ແພພັນລາຍຈາກປາຍມືແມ່. ອັນນີ້ກໍແມ່ນບັນດານັກປະພັນທີ່ໄດ້ຮັບລາງວັນສີໄລຕັ້ງແຕ່ປີ 1998 ຈົນຮອດ 2025 ເຊິ່ງວ່າເພິ່ນໄດ້ຮັບລາງວັນຜູ້ທຳອິດ ຫຼືວ່າປີທຳອິດແມ່ນ 1998 ແລ້ວກະຜູ້ທຳອິດແມ່ນທ່ານ ດຣ ທອງຄຳ ອ່ອນມະນີສອນ ໃນບົດກະວີນ້ຳຕາແມ່ ຈົນຮອດປັດຈຸບັນ 2025 ນີ້ເນາະ.